ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ. ມື້ນີ້ກໍເປັນມື້ທຳອິດທີ່ເຮົາດຳນາເນາະ ດຳແຕ່ເຊົ້າ. ແຕ່ຫາກະຊິມາຖ່າຍຮອບແລງພີ່ນ້ອງ ຄຶ້ມຝົນກໍເລີຍບໍ່ໄດ້ເອົາໂທລະສັບລົງມາຖ່າຍມື້ເຊົ້ານີ້ເນາະ. ງານໜຶ່ງກໍງານບັກໃຫຍ່ ເບິດກ້າເປັນ 100 ກວ່າມັດ. ນາໃກ້ກໍເຂົາຊິແລ້ວປະເລີຍ ເຂົາດຳຫຼາຍມື້ເລີຍ. ດຳ ດຳ ຊິນັ່ງເບິ່ງ. ບໍ່ໄດ້ແຂ່ງຕິກ້ອງ. ແລ້ວອັນນີ້ຫາໄຖດຳອີກດອກ ຫຼືວ່າແນວໃດ ຫຼືວ່າຂຶ້ນ? ລົກກ້າເນາະ ລົກກ້າຕໍ່. ຂະຫຍັນຈັງເລີຍ ຂະຫຍັນຈັງເລີຍ. ດຳບໍ່ຊະ? ຈັກແຫຼະ. ໄປຫານ້າເຂີຍເດີ ມາດຳຊ່ອຍ. ແລ້ວໄປຫາ. ໂກ້ຍ ແລ້ວແຫຼະ ກຳລັງວ່າຊິໃຫ້ຖ່າຍຄລິບໄປ ມັນແຂງ. ປີກາຍນີ້ແຮງແຂງນີ້ ດຳພົງປີກາຍນີ້ນະ ແຄມອັນນີ້ ສັກລຸງໄດ໋. ປີນີ້ຫາບໍ່ຢາກໄດ້ກໍໄດ້ ນ້ຳນີ້ຫຼາຍໂພດ. ບັນຍາກາດກະຝົນຫາກະຕົກຢາດຽວນີ້ພີ່ນ້ອງ ເມື່ອກີ້ນີ້ຫາຕົກແຮງໆ ແຕ່ກະບໍ່ເຫິງເນາະ ເພາະວ່ານ້ຳນີ້ກໍຫຼາຍເກີນ ໜອງລຸ່ມຫາກະຫຼາຍໂພດ. ເອົາອັນນີ້ຫາຍໃຈກ່ອນ. ໄດ້ ແດດກໍແດດ ຢູ່ບ້ານພໍ່ເຖົ້າໄປໄດ້ ຢູ່ບ້ານພໍ່ເຖົ້າ. ແລ່ນຢູ່ບໍ່ຊິບໍ່ ວ່າບໍ່ເທົ່າໄລ່ນີ້ໄດ້ແຕ່ໄຮ່ນາ ເອົາເຮັດນາຈະໄປສັ່ງ ບ່າວນິວແລ້ວເນາະ ລົດເຄີຍກູຄັກອີ່ຫຼີ ບໍ່ລັກເຄີຍເນາະ ຍັນບໍ່ເນາະ ແບກເຂົ້າຂຶ້ນເທບໍ່ ແບກເຂົ້າຂຶ້ນໄປທາງຫ້ວຍ ເຂົ້າຫາກ້າເດ້. ນອນນາເດີມຶງ ບໍ່ລາວວ່າ ເຂົາເຕັງຖ່າຍຄົນບອກ ໂອ້ຍ. ເຈົ້າຄືແຕ່ບໍ່ຮູ້ຈັກວຽກຈັກງານ ບໍ່ຮູ້ຈັກຄວາມ. ຂີ້ໂພດ. ອາຫານໄທເນາະ. ມາຖາມເບິ່ງລູກເບິ່ງເມຍ ບອກໄປບອກມາຄືມາສັ່ງສອນເຈົ້ານີ້. ພໍແລ້ວພີ່ນ້ອງ ດຳບໍ່ໄດ້ແລ້ວ ນ້ຳຖ້ວມແລ້ວ ນ້ຳຖ້ວມແລ້ວຈ້າ ມີແຕ່ຊິຂຶ້ນໄປຫຼົກກ້າ ຄັນເມື່ອຍກໍຄືຊິບໍ່ໄດ້ຫຼົກ. ວິວນີ້ງາມຂະໜາດເລີຍ. ເອົາໂພດ ໂອ້ໂຫ ເນາະມຶງ ອັນນ່າ ໄຖໄວ້ດຳມື້ອື່ນພີ່ນ້ອງເອີຍ. ນ້ຳນີ້ສອງໄຮ່ ອັນນີ້ກະປາເຫຼືອດຳເລີຍ ຖ້ວມກ້າແລ້ວພີ່ນ້ອງເອີຍ. ຢາກໄດ້ຄົນງານແຕ່ບໍ່ໄດ້ ທຳມະຊາດບ້ານເຮົາ ວິວກໍສວຍນະ ແຕ່ພໍລົງໄປດຳນີ້ມັນສູ້ແດດບໍ່ໄດ້ເລີຍ. ປ້າ ບັກກອງເພິ່ນຄືຂຶ້ນທາງນີ້ ເພິ່ນເອົາລົດຂຶ້ນທາງນີ້. ພິ່ນໄປລົກກ້າພີ່ນ້ອງ. ຜູ້ນາເຂົາເຈົ້າຂຽວຢູ່ ຊິແລ້ວປະແລ້ວໄດ໋ ຂຽວໆ ອັນຫະ ເຂົາຈົນເຄິ່ງແລ້ວ. ດຳນາຈັກມື້ຊິແລ້ວນະ.